ອັນນີ້ເພິ່ນຮ້ອງນ້ຳຫຍັງ? ນ້ຳນີ້ບໍ່? ນ້ຳອາເຢິງ ນ້ຳອາເຢິງ. ໝູນີ້ບັກໃຫຍ່ເນາະ. ບໍ່ໃຫຍ່ປານໃດນະ. ຢູ່ທາງນີ້ມັນມີຮ້ານຕັດຜົມເນາະ ມັນໄກຈາກເມືອງເດ້ພີ່ນ້ອງ. ຢາກເປັນແບບເຮັດດິນຈື່ເດ້ພີ່ນ້ອງ ນີ້. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່ານະ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. ຄລິບວິດີໂອນີ້ບ່າວໂໜດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານຕຸງແຕງຄຸ້ມ 2 ພີ່ນ້ອງເອີຍເນາະ. ໝູ່ບ້ານຕຸງແຕງຄຸ້ມ 2 ນີ້ກໍເປັນໝູ່ບ້ານໜຶ່ງທີ່ວ່າເປັນໝູ່ບ້ານເກົ່າແກ່ເດ້ພີ່ນ້ອງເນາະ. ເມື່ອກ່ອນຊາວບ້ານເຂົາເຈົ້າຢູ່ທາງເຂດນີ້ນີ້ແມ່ນເຂົາຈະຢູ່ບ້ານທາງໃນເລິກພີ່ນ້ອງເນາະ. ຮ້ອງອີກຢ່າງໜຶ່ງກໍຄືບ້ານຮ້າງນັ້ນເອງ ທີ່ວ່າມີ 80 ປາຍ 90 ຫຼັງຄາເຮືອນຫັ້ນພີ່ນ້ອງເອີຍເນາະ. ແຕ່ວ່າມາໃນປັດຈຸບັນນີ້ຊາວບ້ານເຂົາເຈົ້າກໍໄດ້ຍ້າຍອອກມາຢູ່ນອກພີ່ນ້ອງເນາະ. ພາກັນຍ້າຍອອກມາຢູ່ນອກແລ້ວນະ ອອກຢູ່ຕາມຖະໜົນຫົນທາງທີ່ຈະໄປເມືອງສະໝວຍ ແຂວງສາລະວັນພີ່ນ້ອງເອີຍນະ. ເອົາ ດຽວຕິດຕາມຮັບຊົມໄປນຳກັນພີ່ນ້ອງ. ສຳບາຍດີ ສຳບາຍດີ ສຳບາຍດີ. ຍ້າຍອອກມາໝົດແລ້ວເນາະ. ເອົາ ແຕ່ກ່ອນນີ້ຢູ່ບ້ານຕຸງແຕງຕົວພຸ້ນບໍ່ອີ່ພໍ່? ເອົາ ແຕ່ກ່ອນຢູ່ບ້ານຕຸງແຕງຕີນພູພຸ້ນ. ໂອ້ ບ້ານແຕ່ເກົ່າ. ບ້ານນັ້ນຫັ້ນຢູ່ກັນປະມານຈັກປີແຫຼະ ຢູ່ທາງໃນແຕ່ກີ້ນະ ຈົນຮອດປັດຈຸບັນນີ້? ຫຼາຍປີແລ້ວ ຂ້າທັນໄດ້ເກີດເດ້. ໂອ້ ດຽວນີ້ອາຍຸຈັກປີແລ້ວ? ຍັງບໍ່ທັນເກີດ. ດຽວນີ້ເຈົ້າອາຍຸຈັກປີແລ້ວ? ເມື່ອ 50 ປີ. 50 ປີແລ້ວ ແຕ່ເພິ່ນຍັງບໍ່ທັນເກີດ ເປັນບ້ານດັ້ງເດີມແຕ່ກີ້ພີ່ນ້ອງ. ມາໃນປັດຈຸບັນນີ້ກະຍ້າຍອອກມາຢູ່ໝົດແລ້ວເນາະ. ໝົດແລ້ວ. ບໍ່ມີແລ້ວບໍ່ບ້ານຢູ່ທາງໃນ? ບໍ່ມີແລ້ວ ໝົດແລ້ວ. ຍ້າຍໝົດແລ້ວ. ມັນຢູ່ລຸ່ມເນາະ. ຊ່ວງນ້ຳມັນມັກຖ້ວມບໍ່? ນ້ຳຖ້ວມແລ້ວ. ໂອ້ ຄັນແມ່ນ ປີ 2010. ຄັນແມ່ນຍັງຢູ່ນີ້ກໍຖ້ວມແລ້ວນີ້ເນາະ. ຍາມນີ້ແມ່ນບໍ່? ນ້ຳຖ້ວມແລ້ວ. ເພາະວ່ານ້ຳມັນຂຶ້ນໄດ໋ພີ່ນ້ອງ ຊ່ວງນີ້ນະ ຢູ່ບ້ານເພິ່ນນະ ບ້ານຕຸງແຕງເກົ່ານະເນາະ. ບ້ານຕຸງແຕງເກົ່າກໍມີນ້ຳຖ້ວມ. ເອົາ ປີ 2009. ປີ 2009. ນ້ຳຖ້ວມ. ໃນປີ 2009 ນະ ນ້ຳຖ້ວມແຮງ. ໂອ້ ພັດເອົາເຮືອນເອົາຊານໄປຈົນໝົດແຫຼະເນາະ ຕອນນັ້ນເນາະ. ເຮືອນຊານເພິ່ນນີ້ບໍ່ໄດ້ຝັງດິນນະ ເຮືອນຊານຊາວບ້ານເຂົາເຈົ້າຢູ່ເຂດເພິ່ນຈະຕັ້ງເອົາພີ່ນ້ອງເອີຍເນາະ. ເອົາ ດຽວເຮົາຂໍຍ່າງເລາະບ້ານແດ່ເດີ. ໝູນີ້ບັກໃຫຍ່ເນາະ. ບໍ່ໃຫຍ່ປານໃດນະ. ອັນນີ້ມັນໃຫຍ່ສຸດແລ້ວບໍ່? ສຸດແລ້ວ. ໃຫຍ່ປະມານນີ້ພີ່ນ້ອງ. ໄດ້ລູກແລ້ວ. ໄດ້ລູກແລ້ວນະ. ອັນນີ້ຄືໝູພັນພື້ນບ້ານນະພີ່ນ້ອງເອີຍເນາະ ທີ່ວ່າລ້ຽງໄວ້ເຮັດຮີດແດ່ ເອົາໄວ້ກິນແດ່ເນາະ ເອົາໄວ້ຂາຍແດ່ນະ. ອັນນີ້ຄືໝູພັນພື້ນບ້ານເພິ່ນນະ. ເຮົາຂໍຍ່າງເລາະບ້ານເດີອີ່ພໍ່ເດີ. ໂດຍ ເອົາ ດຽວມາເບິ່ງໝູ່ບ້ານຕຸງແຕງຄຸ້ມ 2 ພີ່ນ້ອງນະ ນຳກັນ. ໝູ່ບ້ານນີ້ກໍເປັນໝູ່ບ້ານທີ່ວ່າ ໂອ້ ຢູ່ຂ້າງໃນແຕ່ກີ້ ແຕ່ວ່າມາໃນປັດຈຸບັນນີ້ກໍຄືຍ້າຍອອກມາຢູ່ຂ້າງນອກແລ້ວແຫຼະພີ່ນ້ອງເອີຍເນາະ. ເປັນໝູ່ບ້ານດັ້ງເດີມແຕ່ກີ້ນະ. ຄິດເອົາແຕ່ວ່າອີ່ພໍ່ເພິ່ນອາຍຸ 50 ປາຍແລ້ວ ມາໃນປັດຈຸບັນນີ້ກໍ ໂອ້ ເນາະ ເກືອບ 200-300 ປີແລ້ວພີ່ນ້ອງເອີຍ ໝູ່ບ້ານນັ້ນທີ່ວ່າເພິ່ນຢູ່ກັນນະ. ພຸ້ນແຫຼະພີ່ນ້ອງ ຖ້າວ່າຈະເຂົ້າໄປໝູ່ບ້ານຕຸງແຕງເກົ່າກໍເຂົ້າໄປໃນນີ້ແຫຼະພີ່ນ້ອງເອີຍເນາະ. ພຸ້ນ ຂ້າມຫົວພູໄປປະມານສອງຫາສາມຫົວພູພີ່ນ້ອງ ແຕ່ວ່າເສັ້ນທາງເຂົ້າໄປນີ້ກໍໂອເຄຢູ່ ໄປໄດ້ມາໄດ້ພີ່ນ້ອງເນາະ. ຕ່າງແຕ່ວ່າຢ່າງດຽວກໍຄື ມັນລົງໄປບ້ານຍາກ ເພາະວ່າບ້ານເພິ່ນນະຢູ່ຕາມເຫວພີ່ນ້ອງເນາະ. ພູນີ້ຊັນ ຊັນອີ່ຫຼີໃດ໋ ຊັນຈິກລິກເລີຍແຫຼະພີ່ນ້ອງເອີຍເນາະ. ພູຜານະຊັນຈິກລິກເລີຍນະ ເວລາເຮົາຈະເຂົ້າໄປຫັ້ນນະເນາະ. ຖ້າວ່າຖືກຊ່ວງຝົນນີ້ກໍລົງບໍ່ໄດ້ແລ້ວພີ່ນ້ອງ ຕ້ອງໄດ້ຍ່າງເອົາ ຍ່າງລັດປ່າລົງໄປນະ. ອ້າວ ມາເບິ່ງໝູ່ບ້ານເພິ່ນນະ ໃນຊ່ວງຄ່ອຍຄ່ຳຍາມເຢັນແບບຊີ້ພີ່ນ້ອງເນາະ. ກໍຈະເຫັນແຕ່ຊາວບ້ານແຫຼະ ຢູ່ເຮືອນຢູ່ຊານນະ ໃຜກໍຢູ່ເຮືອນຢູ່ຊານແຫຼະ ບໍ່ໄດ້ໄປໄຮ່ໄປສວນແຫຼະຊ່ວງນີ້. ສຳບາຍດີ. ບໍ່ໄດ້ໄປໄຮ່ໄປສວນເນາະ ຝົນຕົກ. ສຳບາຍດີ ສຳບາຍດີ. ສຳບາຍດີ. ໂອ້ ຄືນັ່ງຕ່ຳແທ້ອັນນີ້ ຄືບໍ່ນັ່ງເທິງພີ້. ອີ່ແມ່ນີ້ສູບກອກເນາະ. ເປັນເລື່ອງທຳມະດານະ ຢູ່ທາງເຂດນີ້ທີ່ຜູ້ຍິງຈະສູບຢາພີ່ນ້ອງ. ແຕ່ວ່າທາງເມືອງເຮົານີ້ ຖ້າວ່າເຫັນສູບຢານີ້ ໂອ້ ແປກຕາແລ້ວໃດ໋ ແຕກຕ່າງ. ແຕ່ວ່າທາງນີ້ເປັນເຂດທີ່ວ່າເພິ່ນສູບຢານະ. ທາງຕາໂອຍແຮ່ງກອກໃຫຍ່ກວ່ານີ້ອີກພີ່ນ້ອງເນາະ. ທາງເມືອງຕາໂອຍນີ້ ກອກໃຫຍ່ໆນະ. ອັນນີ້ເພິ່ນຍັງເປັນກອກນ້ອຍເດ້ເນາະ. ເຂດບ້ານເພິ່ນນີ້ເປັນເຂດທີ່ວ່າເປັນຊາຍແດນລະຫວ່າງເມືອງສະໝວຍກັບເມືອງຕາໂອຍພີ່ນ້ອງເອີຍເນາະ. ສູບກອກ ສູບກອກ. ເຮືອນຊານເພິ່ນເຮັດໃໝ່ຂຶ້ນມາ ກໍຊິເປັນເຮືອນຊານເສົາປູນເດ້ພີ່ນ້ອງ ບໍ່ແມ່ນເປັນເສົາດິນແລ້ວ. ມາທຸກມື້ນີ້ໄມ້ມັນຫາຍາກພີ່ນ້ອງເອີຍເນາະ ຊິມາເຮັດເປັນເສົາໄມ້ຄືຊຸດແຕ່ກ່ອນນີ້ກະເຮັດບໍ່ໄດ້ແລ້ວພີ່ນ້ອງເອີຍເນາະ. ບັນຍາກາດ ໂອ້ ຢູ່ທ່າມກາງຂຸນເຂົາພີ່ນ້ອງ ບັນຍາກາດດີຂະໜາດນະ. ຍອມຮັບວ່າໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າຢູ່ທ່າມກາງຂຸນເຂົາພີ່ນ້ອງ. ສະບາຍດີ. ໂອ້ ຕັດຜົມເອງເລີຍເນາະ. ຢູ່ທາງນີ້ມັນມີຮ້ານຕັດຜົມເນາະ ມັນໄກຈາກເມືອງເດ້ພີ່ນ້ອງເອີຍເນາະ ໄກເຕີບນະ. ສະນັ້ນນີ້ຕັດເອງເລີຍນະ ເປັນງານຝີມືເດ້ໂຕນີ້ ຮຽນເອງເຮັດເອງນະ. ເຈົ້າບໍ່ໄດ້ໄປຮຽນບໍ່ ຊ່າງຕັດຜົມນະ? ຕັດເອງເລີຍບໍ່? ເກັ່ງເນາະ ບໍ່ໄດ້ຮຽນນະ ແຕ່ວ່າເປັນຊ່າງເອງ ຕັດໃຫ້ຄົນໃນບ້ານນີ້ແຫຼະພີ່ນ້ອງ ໝູ່ຄູ່ກັນນີ້ແຫຼະນະ ອ້າຍນ້ອງກັນນະ. ຊົງແບບດຽວກັນເລີຍເນາະ. ອ້າວ ຄັກໄປອີກແບບພີ່ນ້ອງເອີຍເນາະ ບໍ່ໄດ້ເສຍເງິນເສຍຄຳນະ ຊ່ອຍເຫຼືອກັນໃນໝູ່ບ້ານ. ວາງລ້ຽງເປັດລ້ຽງໄກ່ພີ່ນ້ອງເນາະ. ອັນນີ້ກໍເປັນໂຮງສຳລັບມ້ຽນໄມ້ນະ ຂອງຊາວບ້ານເຂົາເຈົ້າ ເປັນໂຮງມ້ຽນໄມ້ຂອງເຂົານະ. ເຮົາກໍຍັງພົບເຫັນວິຖີຊີວິດເດີມໆ ພີ່ນ້ອງ ດັ້ງເດີມ. ອັນນີ້ຄືວິຖີຊີວິດແບບດັ້ງເດີມນະ ການຫຸງເຂົ້າດັງໄຟທີ່ວ່າໃຊ້ໄມ້ ບໍ່ໄດ້ໃຊ້ຖ່ານເນາະ. ເປັນໝູ່ບ້ານທີ່ຢູ່ທ່າມກາງຂຸນເຂົາພີ່ນ້ອງເອີຍເນາະ ຍັງມີວິຖີຊີວິດດັ້ງເດີມ. ເຮືອນໄມ້ຕ່າງໆ ກະຊິເລືອນຫາຍໄປຈາກການເວລາແຫຼະ ໄມ້ກໍຈະບໍ່ຄ່ອຍມີແລ້ວພີ່ນ້ອງເອີຍເນາະ. ໄມ້ເພິ່ນນີ້ກະເນາະ ກະຊິເຮັດເປັນເຮືອນດິນ ເຮືອນກໍ່ ເຮືອນປູນທັງໝົດເລີຍນະ. ມາໃນປັດຈຸບັນນີ້ກະຊິເຫັນແຫຼະພີ່ນ້ອງເອີຍເນາະ ຕາມເຂດນີ້ກະຊິເຫັນນະ ເຮືອນຊານເພິ່ນແບບນີ້ແຫຼະພີ່ນ້ອງ. ຜູ້ທີ່ວ່າສ້າງຄອບຄົວໃໝ່ນະ ບໍ່ມີເງິນມີຄຳກະຊິໂຮມໄມ້ນະ ໂຮມໄມ້ໄວ້ກ່ອນນະ ເພື່ອວ່າຈະເຮັດເປັນເຮືອນໄມ້ຍົກສູງ. ຕາມກອງຕະລ່າງນີ້ເຫັນໄມ້ເພິ່ນເຕັມກອງຕະລ່າງແບບຊີ້ກະ ເພິ່ນບໍ່ໄດ້ຂາຍເດ້ພີ່ນ້ອງນະ ເພິ່ນຈະເອົາໄມ້ໄວ້ເຮັດເຮືອນເຮັດຊານຕ່າງໆນະ. ນີ້ ຕາມແບບຊີ້ນີ້ ຕາມກອງຕະລ່າງນີ້ເນາະ ຖ້າວ່າເຫັນເປັນໄມ້ແບບຊີ້ນີ້ ເພິ່ນຈະບໍ່ໄດ້ຂາຍນະ. ໃຜຖາມຊື້ເພິ່ນກໍບໍ່ຂາຍດອກພີ່ນ້ອງເອີຍ ເພາະວ່າເພິ່ນຈະເອົາໄວ້ໃຊ້ເດີ ເອົາໄວ້ໃຊ້ ເອົາໄວ້ເຮັດເຮືອນ ເພິ່ນສ້າງຄອບຄົວໃໝ່ນີ້ຕ້ອງໄດ້ໃຊ້ໄມ້ເຮັດເຮືອນເຮັດຊານເນາະ. ໂຕເຮືອນຊານເພິ່ນພຸ້ນ ເບິ່ງຂຸນເຂົາພີ່ນ້ອງເນາະ ບັນຍາກາດພູເຂົາອ້ອມຮອບ 360 ອົງສານະ ກະຢູ່ທ່າມກາງຂຸນເຂົາແບບຊີ້ນະ. ກະຍັງມີຢູ່ຕາມເຂດຊົນນະບົດລາວເຮົານະ ໃນປັດຈຸບັນພີ່ນ້ອງເອີຍເນາະ ຍັງເຫັນຢູ່ບັນຍາກາດແບບຊີ້ ແຕ່ວ່າໃນອະນາຄົດນີ້ ບ່າວໂນດບອກເລີຍວ່າມັນຈະບໍ່ມີແລ້ວພີ່ນ້ອງເນາະ. ສຳບາຍດີ. ໂອ້ ສຳບາຍດີ ສຳບາຍດີ. ອັນນີ້ແມ່ນຫຍັງອັນນີ້? ຮາກໄມ້ບໍ່? ເຫັດ. ເຫັດ. ເອົາໄປຕົ້ມກິນບໍ່ ຫຼືວ່າຕົ້ມເຮັດຢາ? ເຮັດຢາກິນບໍ່? ບໍ່. ກິນແລ້ວມັນງ່ອຍ. ງ່ອຍ. ງົງຕຶບ. ດື່ມ ເອົາໄປດື່ມບໍ່? ຕົ້ມນ້ຳດື່ມບໍ່? ງ່ອຍໆນະ. ເອົາເປັນຮາກຢາເດີພີ່ນ້ອງ. ຄືຢາກຄືເຫັດລິນຈື່ເນາະ. ຢາກເປັນແບບເຫັດລິນຈື່ເດ້ພີ່ນ້ອງເອີຍ. ອັນນີ້ ສຳບາຍດີ. ມາແຕ່ຊິເລີ? ມາແຕ່ໃສ? ມາແຕ່ນ້ຳ. ມາແຕ່ນ້ຳ. ໄປເບິ່ງນ້ຳຫຼາຍ. ໂອ້ ຄົນໄປເບິ່ງນ້ຳຫຼາຍບໍ່? ບັດນີ້ຄັນແມ່ນບໍ່ມີນ້ຳ ອັນນີ້ໄປອາບນ້ຳຢູ່ໃສບັດນີ້? ອາບນ້ຳບໍ່? ນ້ຳຢູ່ນີ້ເລີຍ. ອາບຢູ່ນີ້ເລີຍ. ໂອ້ ນ້ຳແຫ້ງໆນີ້ອາບເລີຍ. ອໍ ນ້ຳແດງໆເລີຍເນາະ. ເປັນ ມີນ້ຳ. ເປັນທຸກປີບໍ່ຢູ່ນີ້? ນ້ຳແບບຊີ້ນີ້. ໂອ້ ນ້ຳແຫ້ງແບບຊີ້ທຸກປີເລີຍໄດ໋ພີ່ນ້ອງເອີຍ. ເນາະ ເປັນທຸກປີເລີຍເພິ່ນວ່ານະ. ກະ ໂອ້ ຍາກເນາະ ນ້ຳໃຊ້ນ້ຳອາບຕ່າງໆເນາະ. ຍັງບໍ່ທັນທົ່ວເຖິງ ຢູ່ບ້ານນີ້ຍັງບໍ່ໄດ້ນ້ຳລິນເນາະ ອ້າຍເນາະ. ຍັງບໍ່ມີນ້ຳລິນ ຍັງບໍ່ມີໄຟຟ້າແມ່ນບໍ່? ບໍ່ມີ. ຍັງມີແຕ່ບ້ານດຽວນີ້ທີ່ບໍ່ມີໄຟຟ້າເນາະ. ຍັງມີແຕ່ບ້ານດຽວທີ່ວ່າຍັງບໍ່ມີໄຟຟ້າພີ່ນ້ອງເອີຍ. ເອົາ ຂອບມົກຂອບໃຈເດີ. ເອີຍ ອັນນີ້ກະຊິເປັນຫວ່າງມ້ຽນໄມ້ເພິ່ນ ມ້ຽນຟືນເພິ່ນພີ່ນ້ອງເອີຍເນາະ ຂອງຊາວບ້ານເຂົາເຈົ້ານະ ເຮັດເປັນໂຮງໄວ້ແບບຊີ້ກະ ໂອ້ ຄັກໄປອີກແບບເດ້ພີ່ນ້ອງເອີຍເນາະ ຄັກໄປອີກແບບນະ. ໂອ້ ມຸງຫຍ້າຄານະ ທາງບ້ານເຮົາຈະຮ້ອງວ່າຫຍ້າຄານະພີ່ນ້ອງເນາະ ຈະຮ້ອງວ່າຫຍ້າຄາ. ເຮືອນແຕ່ລະຫຼັງຄາເຮືອນກໍແຕກຕ່າງກັນເດ້ພີ່ນ້ອງເອີຍເນາະ ແຕກຕ່າງກັນໄປນະ. ມາແຕ່ໃສ? ມາແຕ່ໃສ? ເດິະບໍ່? ຂຶ້ນແຮງບໍ່ນ້ຳນະ? ຫຼາຍບໍ່? ເອີ ຫຼາຍ. ຈັກໜ້ອຍດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງນະ ນ້ຳຂຶ້ນໃນຊ່ວງນີ້ພີ່ນ້ອງເອີຍເນາະ. ຊາວບ້ານເພິ່ນກະລະມັດລະວັງນະ ກ່ອນຈະເຂົ້າໄປເບິ່ງນ້ຳກະເບິ່ງອັນເຮືອນຊານໄປກ່ອນພີ່ນ້ອງເນາະ. ເຮືອນຊານເບິ່ງເຮັດລວດລາຍພີ່ນ້ອງເນາະ ຕ່າງກັນກັບບ້ານເຮົາໃດ໋. ບ້ານເຮົານີ້ເຮັດເປັນຝາເຮືອນນີ້ເຮັດທຳມະດາພີ່ນ້ອງເນາະ. ທາງນີ້ໄມ້ຫຼາຍນະ ໄມ້ມັນເຫຼືອຫຼາຍ ເພິ່ນກໍເລີຍວ່າພາກັນເຮັດເປັນລວດລາຍໄປຊີ້ ເຮັດເປັນລວດລາຍສາມຫຼ່ຽມພີ່ນ້ອງເອີຍເນາະ. ນີ້ແຕກຕ່າງກັນນະເນາະ. ບ້ານເຮົານີ້ ໂອ້ຍ ບໍ່ມີແລ້ວພີ່ນ້ອງ ຊິເຮັດໄມ້ແບບຊີ້ເນາະ. ມີແຕ່ຖ້າວ່າແອ້ມໄມ້ແປ້ນນະ ກໍເຮັດຊື່ເລີຍພີ່ນ້ອງນະ ຈະບໍ່ເຮັດແບບນີ້ ເພາະແບບນີ້ມັນຈະເປືອງໄມ້ ຈະໄດ້ຕັດໄມ້ຖິ້ມຫຼາຍພີ່ນ້ອງເອີຍເນາະ. ໂອ້ ອັນນັ້ນຄືຍຸ້ງຂ້າວນະ ເລົ້າເຂົ້າຕ່າງໆ ພີ່ນ້ອງ ເພິ່ນກໍຕັ້ງໄວ້ຢູ່ໃກ້ບ້ານເດີ. ອັນນີ້ເປັນເລົ້າເຂົ້າທີ່ວ່າສ້າງໃໝ່ນະພີ່ນ້ອງເນາະ ເຮັດເປັນຝາກະແຕະພີ່ນ້ອງເນາະ ມຸງສັງກະສີຕ່າງໆນະ ກະຊິໃຊ້ເລົ້າເຂົ້າໂຕນີ້ແຫຼະພີ່ນ້ອງເອີຍເນາະ. ໃຊ້ເລົ້າເຂົ້າໂຕນີ້ແຫຼະ ເປັນເລົ້າເຂົ້າທີ່ວ່າມຸງສັງກະສີແອ້ມຝາກະແຕະພີ່ນ້ອງເນາະ ຂອງຊາວບ້ານເຂົາເຈົ້ານະ ທີ່ວ່າເປັນງານຝີມືຂອງຊາວບ້ານເຂົາເຈົ້າເອງນະ. ເລົ້າເຂົ້າເຮືອນຕ່າງໆນີ້ ເຂົາຈະບໍ່ໄດ້ຝັງເສົາແລ້ວພີ່ນ້ອງ ເຂົາຈະບໍ່ໄດ້ຝັງເສົານະ ເຂົາຈະອັນນັ້ນ ຕັ້ງເອົາ ເອົາຫີນມາແຕ່ນ້ຳ ເອົາຫີນມາແຕ່ພູນະ ມາຮອງຕີນເສົາໄວ້ ເພື່ອບໍ່ໃຫ້ເສົາ ບໍ່ໃຫ້ປວກມາກິນເສົາເລົ້າພີ່ນ້ອງເອີຍເນາະ ບໍ່ໃຫ້ປວກມາກິນເສົາເລົ້າ. ໂອ້ ບັນຍາກາດດີພີ່ນ້ອງເນາະ ບັນຍາກາດດີຂະໜາດ. ທາງໜ້າລົງໄປນັ້ນກໍຈະເປັນຂຸນເຂົານະ ທີ່ຂັ້ນລະຫວ່າງເມືອງຕາໂອ້ຍ ເມືອງສະໝວຍພີ່ນ້ອງ ກັບເມືອງເຊກອງ ກັບເມືອງດາກຈຶງ ແຂວງເຊກອງພີ່ນ້ອງເອີຍເນາະ ຂັ້ນກັນໄວ້ນະ ຂຸນເຂົາແບບຊີ້ແຫຼະ. ສຳບາຍດີ. ໂອ້ ຜູ້ຍິງທາງນີ້ເພິ່ນຈະຊຸບກອກກັນນະ ເປັນເລື່ອງທຳມະດາແຫຼະພີ່ນ້ອງເອີຍເນາະ. ເອົາ ເຮົາຊິພາພີ່ນ້ອງມາເບິ່ງອີ່ພໍ່ເພິ່ນເຮັດພີເລີ. ອີ່ພໍ່ ສະບາຍດີ ບ້ານຊວນ ເຮັດພີເລີ ຈັກຕອກ ຈັກຕອກສານຫຍັງ? ສານອາເດງ ສານອາເດງ. ກະຕ່ານີ້ບໍ່? ກະຕ່າອາເດງ. ສານກະຕ່າ ສານກະເດງ. ຫາກະເຮັດນີ້ບໍ່ນີ້? ຫາກະແລໄມ້. ຫາກະຫາໄມ້ໄດ້. ໄມ້ອາແລ ເອົາມາດອກໄມ້. ໄມ້ອາແລ. ປ້າ ລະມຽດລະໄມຂະໜາດເນາະ. ຍາກເນາະ ກ່ອນຊິໄດ້ຊ່ຳນີ້ນະ ຍາກອີ່ຫຼີເດ້ພີ່ນ້ອງ. ເບິ່ງນີ້ເພິ່ນເຮັດພຸ້ນ ຍາກ ຄ່ອຍໆເຮັດນະ ງານຝີມືນະ. ໄດ້ໄມ້ຈັ່ງຊີ້ແລ້ວໄປເຮັດນີ້ຈັກມື້ແລ້ວ? 4 ມື້ 3 ມື້. ສີ່ຫ້າມື້ກໍແລ້ວແລ້ວ. ໂອ້ຍ ລະມຽດລະໄມນະ ເຮັດແບບລະອຽດລະອຽດພີ່ນ້ອງເອີຍ. ອັນນີ້ງານຝີມືເພິ່ນ ເອົາໄວ້ໃຊ້ເອງເດ້ ບໍ່ໄດ້ຂາຍເດ້ໂຕນີ້ເດີ. ໃຊ້ເອງ ໃຊ້ເອງໄດ໋. ບໍ່ມີຂາຍ ບໍ່ມີຂາຍເດ້ໂຕນີ້ໄດ໋ ເພິ່ນເອົາໄວ້ໃຊ້ເອງພີ່ນ້ອງ. ຄັກນະ ໄປອີກແບບນະ. ອັນນີ້ແຫຼະໄມ້ທີ່ວ່າເພິ່ນກຽມໄວ້ນີ້ ລ້ຽງງົວໄປພ້ອມ ລ້ຽງສັດລ້ຽງໄປພ້ອມເນາະ. ວ່າງໆແລ້ວກໍຈັກຕອກໄປພ້ອມນະ. ພ້ອມລ້ຽງງົວລ້ຽງຄວາຍ ລ້ຽງໝູລ້ຽງແບ້. ແລ້ວກໍຈັກຕອກໄປນຳ. ບ່າວໂນດກໍຍັງບໍ່ເຄີຍເຫັນຈັກເທື່ອພີ່ນ້ອງເນາະ. ອາເດງ ອາເດງ ໜ້າຈະແມ່ນກະຕ່າຫັ້ນແຫຼະ ທີ່ວ່າເຂົາເຈົ້າພາດໃສ່ຫຼັງ. ເພາະວ່າຄຳສັບຢູ່ທາງເຂດນີ້ນີ້ ມີຫຼາຍຄຳສັບທີ່ວ່າເພິ່ນເວົ້າກັນຫັ້ນນະພີ່ນ້ອງເນາະ. ເພິ່ນເວົ້າກັນ ເພິ່ນລົມກັນເນາະ ອີ່ພໍ່ເນາະ. ມີ ມັນຢາກຄືກັບອາຈ້ອຍແມ່ນບໍ່? ອາແຕ້ແມ່ນບໍ່? ຢາກຄືກັນບໍ່? ແມ່ນອີ່ຫຼີ ກະຕ່ານັ້ນແຫຼະ ກະຕ່າອອງໃສ່ຫຼັງຫັ້ນແຫຼະພີ່ນ້ອງເນາະ. ງານຝີມື ປະມານສີ່ຫ້າມື້ນີ້ແລ້ວເນາະ. ອັນນີ້ນະ ສະບາຍ ສະບາຍ. ເອົາ ວ່າງໆນະ ວ່າງໆກໍອອກມານັ່ງແບບຊີ້ ແລ້ວກໍຈັກຕອກໄປ ແລ້ວກໍອັນນັ້ນງົວທາງຫຼັງກໍຊິເປັນງົວອີ່ພໍ່ນະ. ຫຼາຍໆຄົນທີ່ວ່າເພິ່ນມາລ້ຽງຢູ່ນີ້ ຂໍອະນຸຍາດເດີອີ່ພໍ່ເດີ. ເອົາ ເປັນສັດລ້ຽງປະຈຳໝູ່ບ້ານພີ່ນ້ອງ ທີ່ວ່າເຮົາເຂົ້າມາໃນເຂດນີ້ກະຊິເຫັນເນາະ ຊາວບ້ານເພິ່ນລ້ຽງງົວລ້ຽງຄວາຍແບບຊີ້ພີ່ນ້ອງເນາະ. ອັນນີ້ຄືສັດລ້ຽງປະຈຳໝູ່ບ້ານນະ ຕາມເດີ່ນກິລາແຖວນີ້ເພິ່ນກະລ້ຽງງົວລ້ຽງຄວາຍໄປນຳ ລ້ຽງໝູລ້ຽງແບ້ພີ່ນ້ອງ ຂາຍນະໃຫ້ກັບພໍ່ຄ້າຄົນກາງທີ່ວ່າມາຮັບຊື້ເອົາຮອດເຮືອນຮອດຊານພີ່ນ້ອງເນາະ. ກະລາຄາກະຊິສູງຢູ່ເດ້ພີ່ນ້ອງເອີຍເນາະ. ໂຕນ້ອຍໆນະ 7000 ບາດເດ້ພີ່ນ້ອງ ໂຕໃຫຍ່ກະຊິປະມານເປັນໝື່ນນະ ໝື່ນປາຍພຸ້ນໃດ໋ພີ່ນ້ອງເອີຍ. ເຮີ້ຍ ສະອອນເພິ່ນພີ່ນ້ອງນະ ຢູ່ແບບທຳມະຊາດ ຢູ່ກັບທຳມະຊາດ ແລ້ວກະຫາຢູ່ຫາກິນຕາມທຳມະຊາດນະ. ໝາກກະໂລງງົວ ໝາກກະໂລງຄວາຍຕ່າງໆນະ ຢູ່ໃນຄໍແບບຊີ້ນີ້ ອັນນັ້ນຄື ເສດຊາກລະເບີດ ຫຼືວ່າເສດຊາກສົງຄາມເດີພີ່ນ້ອງ ທີ່ວ່າເພິ່ນເອົາມາເຮັດເປັນໝາກກະໂຫຼງຫັ້ນເນາະ. ອ້າວ ດຽວບ່າວໂນດຈະພາພໍ່ແມ່ພີ່ນ້ອງໄປເບິ່ງແມ່ນ້ຳທີ່ຊາວບ້ານເຂົາເຈົ້າໃຊ້ນະ. ນ້ຳອັນນີ້ຄືນ້ຳໄຫຼມາແຕ່ບ້ານທົ່ງແຕງພີ່ນ້ອງເນາະ. ເປັນແມ່ນ້ຳທີ່ວ່າຊາວບ້ານເຂົາເຈົ້າໃຊ້ອາບ ໃຊ້ດື່ມ ໃຊ້ກິນແຕ່ສະໄໝກ່ອນພີ່ນ້ອງ. ມາໃນປັດຈຸບັນນີ້ກໍຍັງໃຊ້ອາບຄືກັນນະ. ໂອ້ ຫົມເດີບໍ່? ຊິຫົມເດີບໍ່ນີ້? ອາບນ້ຳ ອາບນ້ຳ. ປາໂຕ ຕົວລົ້ນຝາຍພີ່ນ້ອງເອີຍເນາະ ນ້ຳເພິ່ນນີ້ນະ. ໂອ້ ສະບາຍດີພໍ່ ສະບາຍດີ ສະບາຍດີ. ອັນນີ້ເພິ່ນຮ້ອງນ້ຳຫຍັງ? ນ້ຳນີ້ບໍ? ນ້ຳອາເຢິງ. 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 ມັນໄຫຼໄປໃສ ເຊລະມັງບໍ່ນີ້? ບໍ່ແມ່ນ ເຊລະມັງຢູ່ພຸ້ນແລ້ວ. ໂອ້ ຢູ່ບ້ານທົ່ງແຕງພຸ້ນ ເຊລະມັງ. ບ້ານທົ່ງແຕງ. ແລ້ວມັນໄຫຼລັດໄປໃສ່ກັນເນາະ. ນ້ຳນີ້ມັນໄຫຼໃສ່ກັນ. ແມ່ນ. ບ້ານອາເຢິງ ນ້ຳອາເຢິງ. ນ້ຳອາເຢິງ. ໂອ້ ໂຕຂຶ້ນເນາະ. ທຸກໆປີເປັນແບບນີ້ບໍ່ ນ້ຳນີ້? ແມ່ນແລ້ວ. ໂອ້ ນ້ຳຂຶ້ນອີ່ຫຼີ. ເອົ້າ ເຮົາຖາມອີກໜ້ອຍໜຶ່ງ ອາບຢູ່ນີ້? ອາບຢູ່ນີ້ ແມ່ນຢູ່ບ່ອນນີ້ນີ້ ອາບຢູ່ນີ້. ດື່ມເດ້ ນ້ຳດື່ມຢູ່ໃສ? ນ້ຳດື່ມບໍ່? ນ້ຳດື່ມມັນມີເຮັດແລ້ວ ມີແຕ່ຢູ່ບ້ານ. ໂອ້ ຢູ່ບ້ານໃຫຍ່. ໂອ້ ໂດຍ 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 ຂອບອົກຂອບໃຈ. ອັນນີ້ຄືນ້ຳອາເຢິງພີ່ນ້ອງເນາະ. ນ້ຳອາເຢິງນີ້ເປັນແມ່ນ້ຳໜຶ່ງທີ່ວ່າຊາວບ້ານເຂົາເຈົ້າເອົາໄວ້ອາບ ໄວ້ຫາຢູ່ຫາກິນພີ່ນ້ອງເນາະ ຫາປາຕ່າງໆນະ. ມາໃນປັດຈຸບັນນີ້ນ້ຳມັນຂຶ້ນສູງພີ່ນ້ອງ. ປົກກະຕິນີ້ເສັ້ນທາງເສັ້ນນີ້ເຮົາສາມາດເດ້ ເຮົາສາມາດຍ່າງຂ້າມໄປໄດ້ເນາະ. ເປັນນ້ຳຕື້ນໆ ເປັນແກ້ງຫີນນະພີ່ນ້ອງນະ ຕ່າງແຕ່ວ່າມັນແຫ້ງຊື່ໆນະ. ສາມາດຍ່າງໄປໄດ້ ຂ້າມໄປໄດ້ພີ່ນ້ອງເອີຍ. ເຮົາຂ້າມໄປນີ້ແມ່ນເຮົາຈະຂ້າມໄປບ້ານອັນນັ້ນ ບ້ານຕຸງແຕງນະ ບ້ານຕຸງແຕງເກົ່ານະ. ແຕ່ຊ່ວງລະດູແລ້ງນີ້ໄປສະດວກສະບາຍພີ່ນ້ອງ ແຕ່ວ່າຊ່ວງຝົນນີ້ໄປບໍ່ໄດ້ແລ້ວພີ່ນ້ອງເນາະ. ເອົາ ພີ່ນ້ອງ EP ນີ້ບ່າວໂນດກໍຈະໄດ້ເດີນທາງກັບໄດ້ບັດນີ້ເນາະ ໄປທີ່ພັກທີ່ເຊົາກ່ອນພີ່ນ້ອງເອີຍເນາະ. ເພາະວ່າມື້ນີ້ກໍເລາະເຕັມທີ່ແລ້ວພີ່ນ້ອງເອີຍ ໄດ້ຢູ່ຫຼາຍໝູ່ບ້ານຢູ່ເຕີບພີ່ນ້ອງເອີຍເນາະ. ຍາກກໍຄືທາງເຂດນີ້ກໍຄືຝົນນັ້ນແຫຼະພີ່ນ້ອງ ເວລາເຮົາເຂົ້າມາເນາະ. ແຕ່ວ່າກໍໄຄແດ່ທີ່ວ່າເສັ້ນທາງກໍສະດວກສະບາຍພີ່ນ້ອງ. ແຕ່ວ່າບ່າວໂນດບໍ່ຢ້ານຫຍັງ ຢ້ານຢ່າງດຽວກໍຄືນ້ຳປ່າໄຫຼຫຼາກພີ່ນ້ອງເອີຍເນາະ ເວລາເຮົາມາໃນເຂດນີ້ເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງເອີຍເນາະ. ເດີນທາງກັບກ່ອນບັດນີ້. ກ່ອນເດີນທາງກັບກໍຕ້ອງຂໍຂອບອົກຂອບໃຈເດີ ໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມພີ່ນ້ອງເອີຍເນາະ. ຂໍຂອບອົກຂອບໃຈຫຼາຍໆ. ບ່າວໂນດໄປທີ່ພັກຊະກ່ອນນະ.